ຂ້ອຍບໍ່ໄດ້ຢາກຮູ້ວ່າເຂົາຮັກເຈົ້າຫຼາຍປານໃດ. ຂ້ອຍພຽງຢາກຮູ້ວ່າທີ່ຜ່ານມາເຈົ້າເຄີຍຮັກກັນແທ້ບໍ່? ຂ້ອຍບໍ່ໄດ້ຢາກຮູ້ດອກທີ່ຜ່ານມາເຈົ້າຮັກຄົນໃໝ່ຫຼາຍປານໃດ. ຂ້ອຍພຽງຢາກຮູ້ວ່າຕະຫຼອດເວລາທີ່ຢູ່ນຳກັນ ເຈົ້າເຄີຍຮັກຂ້ອຍແທ້ບໍ່? ເພາະຖ້າຄຳຕອບແມ່ນບໍ່ເຄີຍ, ມັນກໍເຈັບ. ແຕ່ຖ້າເຂົາເຄີຍຮັກເຮົາແທ້, ແຕ່ມື້ໜຶ່ງເຂົາເລືອກທຳລາຍຄວາມສຳພັນ, ມັນກໍເຈັບຄືກັນ. ຂ້ອຍບໍ່ໄດ້ອິດສາຄົນໃໝ່, ຂ້ອຍບໍ່ໄດ້ຢາກຮູ້ວ່າເຂົາສອງຄົນຮັກກັນຫຼາຍປານໃດ. ຂ້ອຍພຽງແຕ່ຢາກຮູ້ວ່າຄວາມຊົງຈຳທັງໝົດຂອງເຮົາ, ການທີ່ເຂົາເຄີຍກອດເຮົາ, ຄຳວ່າຮັກທີ່ເຂົາເຄີຍເວົ້າ, ການທີ່ເຮົາເຄີຍວາງອະນາຄົດໄວ້ນຳກັນ, ທັງໝົດນັ້ນເຄີຍເປັນຄວາມຈິງບໍ່? ບາງຄັ້ງສິ່ງທີ່ເຮົາເສຍໃຈບໍ່ແມ່ນແຕ່ການເສຍຄົນຄົນໜຶ່ງ, ແຕ່ແມ່ນການເລີ່ມສົງໄສວ່າຄວາມຮັກທີ່ເຮົາເຄີຍເຊື່ອມັນມີຢູ່ຈິງບໍ່? ແລະ ນັ້ນລະຄືຄຳຖາມທີ່ຕິດຢູ່ໃນໃຈ ແລະ ມັນຕອບຍາກທີ່ສຸດແລ້ວສຳລັບເຈົ້າ. ຖ້າມື້ໜຶ່ງເຈົ້າພົບວ່າຄົນທີ່ຮັກເຈົ້າມີຄົນອື່ນ, ຄຳຖາມທີ່ເຈົ້າຢາກຮູ້ທີ່ສຸດແມ່ນຫຍັງ? ຄອມເມັນບອກຂ້ອຍໄດ້, ບໍ່ຕ້ອງບອກຊື່, ບໍ່ຕ້ອງບອກລາຍລະອຽດ, ພຽງແຕ່ຂຽນຄຳຖາມນັ້ນລົງມາ, ເພາະບາງຄຳຖາມອາດມີຫຼາຍຄົນທີ່ກຳລັງຖາມມັນຢູ່ຄືກັນ. ຖ້າເຈົ້າຢາກຟັງບົດເລື່ອງ ແລະ ມຸມຄິດທີ່ກ່ຽວກັບຄວາມຮັກທີ່ເວົ້າແທນຄວາມຮູ້ສຶກທີ່ເຈົ້າເວົ້າອອກບໍ່ໄດ້, ກົດຕິດຕາມໄວ້, ບາງທີຄລິບຕໍ່ໄປອາດເວົ້າແທນສິ່ງທີ່ຢູ່ໃນໃຈເຈົ້າ.